ໂອເຄ ມື້ນີ້ກູຈະພາມາຈອງຫຸ້ນເນາະ. ເອົາງ່າຍໆເລີຍ ກົດເຂົ້າໄປທີ່ທາງຊ້າຍມືເນາະ ທາງລຸ່ມທີ່ມັນຂຽນວ່າຈອງຫຸ້ນ ROPO ເນາະ. RO ກໍຄືຜູ້ທີ່ມີ ຜູ້ຖືຫຸ້ນຢູ່ແລ້ວອະ, PO ກໍຄືຄົນທີ່ຍັງບໍ່ໄດ້ຖືຫຸ້ນເນາະ. ກົດເຂົ້າໄປແມ່ນບໍ່? ນີ້ເຮົາກໍເລືອກຫຼັກຊັບທີ່ເຮົາມີຫັ້ນ, ຢ່າງກູມີ BCKL KT ເນາະ, ກົດເຂົ້າໄປ. ຈາກນັ້ນກໍໃສ່ຊື່ເປັນພາສາອັງກິດ, ພາສາລາວ, ວັນເດືອນປີເກີດ, ສັນຊາດ, ກໍໃສ່ຕາມທີ່ມັນບອກຫັ້ນແຫຼະ. ໂອເຄ ໜ້າຕໍ່ມາເນາະ ກໍໃສ່ເບີໂທ, ເບີ WhatsApp, ອີເມວ ແລ້ວກໍທີ່ຢູ່ເນາະ, ໃສ່ຕາມທີ່ມັນບອກຫັ້ນແຫຼະ, ມັນກໍບໍ່ຍາກອະ, ໃສ່ຕາມທີ່ມັນບອກໄປເລີຍ. ໂອເຄ ໜ້າຕໍ່ມາເນາະ, ອັນນີ້ກໍຄືຈຳນວນຫຸ້ນທີ່ເຮົາສາມາດຈອງໄດ້ເນາະ, ຈະຈອງໃຫ້ເບິ່ງເປັນຕົວຢ່າງເນາະ 100 ຫຸ້ນ. ເພາະວ່າມັນຈະຈອງຫຸ້ນຢູ່ບ້ານເຮົາ ມັນຈະຈອງ 100 200 ເທື່ອລະ 100 ໄປເນາະ, ມັນຈະເປັນຫຼັກແນວນີ້ອະ. ຕ້ອງໃສ່ຈຳນວນ 100 ມັນກໍຕົກຢູ່ເງິນ 164,000 ແຄ່ນັ້ນແຫຼະ. ຊື້ເບຍກິນໝົດຫຼາຍກວ່ານີ້, ເອົາມາຈອງຫຸ້ນໄວ້ຈັກໜ່ອຍກໍດີເນາະ. ໂອເຄ ເຮົາກົດຕໍ່ໄປເນາະ, ມັນກໍຈະຂຶ້ນໜ້າໃຫ້ເຮົາກວດສອບວ່າເຮົາຈະຈອງ 100 ຫຸ້ນຖືກຕ້ອງແລ້ວບໍ່. ຈາກນັ້ນເຮົາກໍຈະມາເຊັນຢູ່ບ່ອນນີ້ເນາະ, ເຊັນລົງໄປ, ເຊັນເສັດແລ້ວເຮົາກໍສົ່ງແບບຟອມເນາະ. ເຮົາສົ່ງຮຽບຮ້ອຍເນາະ, ມັນກໍຈະຂຶ້ນມາໜ້ານີ້, ລະຫັດທີ່ເຮົາຈອງມາຢ່າງຮຽບຮ້ອຍ. ເຮົາກົດມາເບິ່ງອີກຄັ້ງບໍ່ ມັນກໍຈະຂຶ້ນແນວນີ້, ລໍຖ້າເພິ່ນອະນຸມັດເນາະ ແລ້ວກໍແລ້ວເສັດ ແຄ່ນັ້ນແຫຼະ.